ນີ້ເນາະທຸກຄົນ ນ້ອງແພັດຊາ ມື້ນີ້ມີຄົນມາຫຼິ້ນຫຼາຍເນາະ. ນີ້ທຸກຄົນ ງາມສົມຄຳລ່ຳລືເດ້. ເພື່ອຈະມາຫຼິ້ນກໍມານີ້ ຢູ່ນາລາວນີ້. ເຈົ້າມີໄດ້ດອກ. ມາເດີທຸກຄົນ ກິນເຂົ້ານຳກັນ. 69 ເຈົ້າ. ເອີຍ ກິນແລ້ວຈັ່ງໄດ້ຖ່າຍນີ້. ງາມ ຮາຍ ສະບາຍດີທຸກຄົນ ມື້ນີ້ສາວໄຊກໍມາຫຼິ້ນຢູ່ບ້ານນ້ອງແພັດຊາເນາະທຸກຄົນ. ມີເພິ່ນຮູ້ຈັກບໍ່? ນີ້ ຕອນນີ້ກໍເຂົາກຳລັງຖ່າຍຄລິບລາວຢູ່ເນາະທຸກຄົນ. ດຽວສາວໄຊຊິພາທຸກຄົນໄປຕິດຕາມຮັບຊົມເນາະ. ຖ້າໃຜກຳລັງຕິດຕາມນ້ອງແພັດຊາຢູ່ກໍໄປເບິ່ງນຳກັນເນາະທຸກຄົນ. ເຂົາມາອັດຄລິບນຳລາວຫຼາຍໆ. ສາວໄຊກໍໄດ້ພາພໍ່ແມ່ມາເນາະທຸກຄົນ. ພໍ່ແມ່ມາແຕ່ໄທກໍເລີຍພາມາ. ນີ້ ພໍ່ກັບແມ່ກໍປັ່ນຈັກກະຍານເນາະທຸກຄົນ ປັ່ນມາ. ສະບາຍດີພໍ່. ສະບາຍດີ ປ້າມາຫານ້ອງສາວ. ສະບາຍດີ ນ້ອງສາວຂອງອັນ ອັນນີ້ ຂອງແພັດຊານະ ແຮງງາມກໍເອີຍ. ໂອ້ ນີ້ເລີຍນະ ນ້ອງສາວ ອັນນີ້ເດ້ ງາມເລີຍ. ອັນນີ້ນ້ອງສາວຂອງແພັດຊາ ຂະໜາດ ຜົມຈອງແລ້ວນີ້ນະ ຂະໜາດນ້ອງສາວຍັງງາມສ່ຳນີ້ເນາະ. ເອີຍ ຊິຈັກງາມສ່ຳໃດ. ໂດຍວ່າ ອັນນີ້ກໍສາວສີດາທຸກຄົນ. ບໍ່ໄດ້ເລີຍ. ແມ່ນບໍ່? ສະບາຍດີ. ປັ່ນຈັກກະຍານມາທຸກຄົນ ໃສ່ຊຸດປັ່ນຈັກກະຍານມາ ມັນແດດ. ອັນນີ້ກໍນ້ອງຊາຍເນາະທຸກຄົນ ນ້ອງຊາຍຂອງແພັດຊາ. ນີ້ເນາະທຸກຄົນ ກຳລັງມີຄົນຖ່າຍຄລິບຢູ່ ກຳລັງຕຳໝາກຫຸ່ງກິນ. ປ້າ ມີແຕ່ຜູ້ບ່າວມາຖ່າຍຄລິບເນາະ ຄົນງາມ. ອັນນີ້ນ້ອງສາວແພັດຊາ. ນີ້ກໍອ້າຍໂຫດຜູ້ໄທຝັ່ງລາວ ແລ້ວກໍພາຄົນມາຫຼິ້ນນຳນ້ອງແພັດຊາ. ນີ້ ກຳລັງດັງ ກຳລັງມາແຮງ. ນີ້ນ້ອງແພັດຊາເນາະທຸກຄົນ ງາມຄືທີ່ເຂົາວ່າເຂົາຊາ. ຈານນະ ມັນເຂົາເອີ້ນນະ ນີ້ ກຳລັງຕຳໝາກຫຸ່ງ. ອັນນີ້ຂອງກິນ. ວ້າ ມີແຕ່ອາຫານທະເລເນາະ ເປັນຕາແຊບ. ລວກກຸ້ງກັບປາໝຶກ. ອາ ກິນ ພະມາກໍພໍດີກິນເຂົ້າທ່ຽງເລີຍທຸກຄົນ. ກິນກັບລິນດາ ກິນກັບລິນດາໃນນີ້ແຫຼະ. ເພິ່ນໃຫ້ລ້າງຕີນນະ ລົດເຈົ້າລະລ້າງ. ສາວສີດາທຸກຄົນ. ກິນແກງໜໍ່ໄມ້ແລ້ວກໍມາ. ລິນດາຮຽນ ມ.ເລີລະ? ຮຽນຢູ່ ມ.3 ມ.3 ຈັ່ງໃດກໍ ໂອ້ຍ ໄປປະກວດນາງງາມໄດ້ຢູ່ເນາະ ໃຫຍ່ມາຈັກໜ້ອຍ. ມີແຕ່ຜູ້ງາມໆ. ອັນນີ້ນ້ອງຊາຍກໍໜ້າຄືກັນເລີຍ. ນີ້ເນາະທຸກຄົນ ນ້ອງແພັດຊາ. ມື້ນີ້ມີຄົນມາຫຼິ້ນຫຼາຍເນາະ. ນີ້ທຸກຄົນ ງາມສົມຄຳລ່ຳລືເດ້. ເພື່ອຈະມາຫຼິ້ນກໍມານີ້ ຢູ່ນາລາວນີ້. ໄປກິນເຂົ້າບັດນີ້ ຕຳຫຸ່ງແລ້ວລະ. ໄປ ອັນນີ້ຊ່ອງເລີນີ້ ຫອມໃຈພາລວຍພາເລາະ ຫອມໃຈພາລວຍພາເລາະ ຫຼາຍໆເດີ. ເຂົ້າໄປຕິດຕາມເນາະ. ອັນນີ້ຖ່າຍຜູ້ສາວ ໃຜຢາກເບິ່ງນ້ອງແພັດຊາກໍເຂົ້າໄປເບິ່ງຊ່ອງລາວໄດ້ເນາະທຸກຄົນ. ລາວກໍມາຖ່າຍຄືກັນ. ນີ້ ນ້ອງແພັດຊາຄົນສວຍ ເພິ່ນກໍຢູ່ອັນ ມີດຽວວ່າມາແຕ່ຝັ່ງພຸ້ນ. ແມ່ກໍມາຖ່າຍນຳເນາະແມ່ເນາະ. ໂຍ ທຳມະດາແລ້ວເນາະ ຄົນສວຍ. ງາມ ໆ. ປ້າ ນີ້ທາງນີ້ກຳລັງຊຸມແຊວ ຢູ່ໃນປ່ານະ ມຸດຢູ່ຊິເລີຍກໍໄດ້ຜູ້ເຫັນ. ອັນນີ້ແມ່ຂອງນ້ອງແພັດຊາກໍຍັງງາມຢູ່ທຸກຄົນ ເປັນສາວ. ເຈົ້າມີໄດ້ດອກ. ມາເດີທຸກຄົນ ກິນເຂົ້ານຳກັນ. 69 ເຈົ້າ. ເອີຍ ກິນແລ້ວຈັ່ງໄດ້ຖ່າຍນີ້. ມາ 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 ມາ. ຕຳໝາກຫຸ່ງກັບອາຫານທະເລ. ເຕັມວັນທີ 2 ກໍລະກະດາ ມື້ນີ້. ຢູທູບເບີຜູ້ໄທຝັ່ງລາວ. ອັນນີ້ໄດ້ຊ່ອງເລີ. ບໍ່ໝານ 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 ບໍ່ໝານ. ບ່າວ ຊ່ອງຢູທູບ. ອັນນີ້ອ້າຍຫອມ ຫອມໃຈພາລວຍພາເລາະ ຫອມໃຈພາລວຍພາເລາະ ຫຼາຍໆເດີ. ຢູທູບກໍມີບໍ່? ຢູທູບກໍມີຄືດຽວ. ຢູທູບ ເພຈ ອັນສອງ ສອງເພຈ ເຟສບຸກ. ອັນນີ້ເພິ່ນມາຖ່າຍຜູ້ສາວ ມາເລາະຫາສາວແພັດຊາ. ສາວອື່ນເດ້ໄປຖ່າຍຢູ່ບໍ່? ຍັງບໍ່ໄປເລີຍ ຍັງບໍ່ໄປ. ໄປຫາຖ່າຍຜູ້ສາວ ຍັງບໍ່ໄດ້ໄປເລີຍ ຊິໄດ້ຢູ່ນີ້ເລີຍ ຖ່າຍລາວນີ້ ແຕ່ນີ້ຫາຈົນຄ່ຳ. ແມ່ນ້ອງແພັດຊາກໍຍັງງາມຢູ່ທຸກຄົນ. ສະເພາະລູກຈະງາມເນາະ ງາມໄດ໋ແມ່. ແມ່ງາມເນາະ ລູກຈະງາມ. ງາມໄດ໋ແມ່ ງາມໄດ໋ແມ່ເນາະ. ເອົາອີກຈັກຫ້າຫົກສາວ ໄດ້ລູກງາມນະ. ລ້ຽງບໍ່ໄຫວ ໃຫ້ເຂົາລ້ຽງຊ່ອຍ. ເອີ ຊິມາເອົາເຮີ ເຮັດວຽກ ເອົາລູກນ້ອຍເຮີ. ບໍ່ແນວຕັ້ງແນ່ນອນ ຕັ້ງ ຕັ້ງ. ເອົາ ໜຶ່ງ ສອງ ສາມ. ມາ ມາພີ່ນ້ອງ. ໄປກິນເຂົ້າເດີມື້ນີ້ເດີ ນຳນ້ອງເພັດຊາ ຢູ່ບ້ານນ້ຳປອດ ເມືອງອັດສະພອນ ແຂວງສະຫວັນນະເຂດ. ມື້ນີ້ມາກິນຢູ່ພີ້ໄດ້ໜ້າເພິ່ນ ຢູ່ ເອີ້ນຫຍັງນີ້ນະ ຕຽງ ແມ່ນຕຽງຢູ່ບໍ່? ຂ້າງຮົ່ມໄມ້ ເຢັນໆເນາະ. ຕຽງ ຕຽງຝາໄມ້. ກິນຕູ້ເພາະບໍ່ມີມຸ້ງ ກິນຄາຢູ່ຕຽງເນາະ ຕຽງ ມີຕຳບັກຫຸ່ງ ເພິ່ນໄດ້ຕຳໃຫ້ກິນ ປາໝຶກ. ຢູ່ຮົ່ມກໍໄຜ່ເລີຍທຸກຄົນ ນັ່ງກິນເຂົ້າ. ກິນໃຫ້ເພິ່ນເບິ່ງນະ ກິນແຊບໆນະ ແຊບໆບໍ່ ກິນແຊບໆ ກິນງາມໆ. ກຸ້ງຍັງຕາຫູ. ມາເດີ ມາເດີພີ່ນ້ອງເດີ ແຊບໆນຳກັນເດີ. ໂຕຫາຍເນາະ ກຸ້ງ ຢູ່ພີ້ໄດ້ ຢູ່ໄຮ່ຢູ່ນານ້ອງເພັດຊາພີ້. ເຂົ້າແຊບ ເຂົ້າແຊບ ບ້ານຜູ້ໄທ ບ້ານນ້ຳປອດ. ຕອນນີ້ເຮົາກໍກິນເຂົ້າອີ່ມແລ້ວເນາະທຸກຄົນ ເພາະວ່າເຮົາກິນມາແຕ່ເຮືອນເດ້ ແລ້ວມານີ້ກິນອີກ ກິນກຸ້ງ ຢາກກິນກຸ້ງ. ນ້ອງເພັດຊາເຂົາງາມກວ່າໝູ່ໝົດໃນອັດສະພອນນີ້ນະ. ນັ້ນນະ ກິນແກງໜໍ່ໄມ້ມາແຕ່ເຮືອນມາ ແຊບ ແກງໜໍ່ໄມ້ເຮືອນ. ກິນກຸ້ງອີກ ກິນກຸ້ງກັບຕຳບັກຫຸ່ງທຸກຄົນ ຕຸ້ຍຂຶ້ນ ຕຸ້ຍຂຶ້ນດຽວນີ້ກະ ຕຸ້ຍແລ້ວ ກິນເຂົ້າຫຼາຍ. ຈັກໜ້ອຍກໍໄດ້ເຂົ້າໄປໄຖນາແລ້ວ ຈັກໜ້ອຍ ເມືອຢູ່ເຮືອນແມ່ຍ່າເຂົາກໍໄຖນາ ອະນາຄົດພຸ້ນດອກ. ກັບສີດານີ້ສ່ຳກັນເລີຍ. ສີດາເສືອມີສ່ຳດອກ ສີດາເພິ່ນມີແຕ່ຄໍ ມີແຕ່ຄໍ ຄໍຫົດຄືອຶ່ງນີ້ລະ. ອັນນີ້ກໍເປັນຖຽງນາຂອງ ມັນເປັນນິທານເດ້ຊະ ເພັດຊາເນາະທຸກຄົນ ຝາໄມ້. ເພິ່ນວ່າແນວໃດ ອີພໍ່ ມຶງຮູ້ຈັກບໍ່? ນ້ອງນິດາກໍດຳນາເປັນໄວ້ນະ. ມັນຄໍສັ່ນເພິ່ນວ່າ. ເປັນເນາະ ປ້າ ແດດປານນີ້ລົງດຳນາ ເສີມເມົາແດດເລີຍທຸກຄົນເອີຍ. ພໍຖາມລູກເຂົາ ອີພໍ່ ອີພໍ່ ອຶ່ງມັນຄືຮ້ອງດັງ ມັນຄໍສັ່ນເພິ່ນວ່າ. ຄົນດັງຄົນຕໍ່ໄປ. ລູກບັດຄອງເດ້ ຄໍມັນສັ່ນກວ່າອຶ່ງ. ໄດ້ຍິນຂ່າວວ່າລິນດາຮ້ອງເພງມ່ວນ. ອ້າວ ເຂົາເວົ້າເມື່ອກີ້ນີ້ ອ້າຍໂຫດເວົ້າ ຮ້ອງມີເປັນບໍ່? ເວົ້າບໍ່ເປັນ. ຮ້ອງເພງ. ຄືວ່າເປັນ ຄືວ່າຮ້ອງເພງໄປໂຫດໂຕບໍ່? ອ້າຍໂຫດໂຕ ເວົ້າຈົບດີ ເອົາ ຂ້າພະເຈົ້າ ເພງບໍ່ເປັນ. ຂ້າພະເຈົ້າ ຂ້າພະເຈົ້າ ຖ້າຮ້ອງເພງເປັນ ເຈົ້າເປັນອາທິດນັ້ນເທື່ອ. ປ້າ ໄປຟັງ ສຸດຍອດເລີຍເນາະ ເຫັນແຕ່ບ່າວສີຫອມ. ຫຼາຍຄົນມາຫຼິ້ນເນາະທຸກຄົນ ນີ້ອ້າຍໝັ້ນຄົນເດີນທາງ ຫາກໍມາຮອດ ບໍ່ໄດ້ເຫັນກັນແຕ່ດົນເນາະ ນີ້ກໍເຄີຍອັນພົບກັນຢູ່. ແຕ່ຍັງກໍຕັ້ງແຕ່ໄປອັນ ໄປວັດບໍ່? ໄປຫົດນ້ຳເນາະ ຫົດນ້ຳມົນ. ແມ່ນ ຕັ້ງແຕ່ພຸ້ນເລີຍ. ມາ ມາ ກໍນີ້ ນຶກວ່າອັນເຈົ້າປາມືແລ້ວ ບໍ່ທັນປາມືເນາະ ກັບຊ່ອງນີ້ເນາະ. ຍັງ ສູ້ໆ ສູ້ໆ ຊ່ວງນີ້ຮູ້ສຶກວ່າດີຢູ່. ສູ້ໄປອີ່ຫຼະ. ຈ້າ ອັນນີ້ພາໃຜມານຳນີ້? ໝໍແລັບສາຍຮາ. ໝໍແລັບສາຍຮາ ມາແຕ່ທາງໃດເນາະ? ຮ້ອຍເອັດ. ຈ້າ ຊື່ຊ່ອງແນວໃດ? ໝໍແລັບສາຍຮາຄ່ະ. ໝໍແລັບສາຍຮາ ທາງເຟສບຸກເນາະ. ໃຊ່ຄັບ ທາງເຟສບຸກ. ຈ້າ ມີແຕ່ຄົນໄທເດ້ນີ້ ມີຄົນໄທ ແລ້ວກະຕ່າງເມືອງຕ່າງແຂວງຄົບເລີຍ ພົບທີ່ນາຂອງນ້ອງແພັດຊາເດີທຸກຄົນ. ຊິກັບພຸ່ງນີ້ແຫຼະ. ກັບແລ້ວ ກັບແລ້ວ ໂດນລຽກຕົວດ່ວນ. ອັນນີ້ລາວເປັນໝໍ ນີ້ຄົນງາມໃຜກໍຢາກຖ່າຍຄລິບນຳເນາະ ບໍ່ຄືສາວໄຊເລີຍ ສາວໄຊຢູ່ຜູ້ດຽວ. ຄົນງາມໃຜກໍຢາກຖ່າຍຄລິບນຳເນາະທຸກຄົນ ແຕ່ວ່າສາວໄຊນີ້ເປັນໝາຫົວເນົ່າແລ້ວທຸກຄົນເອີຍ ບໍ່ງາມ. ຮ້ອນໆ ອາກາດກໍຄືຝົນຊິຕົກເລີຍທຸກຄົນ. ນີ້ຕອນນີ້ເຂົາກຳລັງຖ່າຍຮູບກັບນ້ອງແພັດຊາເນາະທຸກຄົນ ຫຼາຍຄົນເຂົ້າມາຖ່າຍຄລິບ. ນີ້ມາແຕ່ຝັ່ງໄທ ຝັ່ງໄທ ມາແຕ່ຮ້ອຍເອັດ. ຖ້າໃຜຮູ້ກໍຢ່າລືມເມັ້ນບລັອກກັນແດ່ເດີທຸກຄົນ. ຕອນນີ້ຝົນກໍໃກ້ຊິຕົກແລ້ວ ຈັກໜ້ອຍສາວໄຊກໍກັບເລີຍທຸກຄົນເອີຍ. ນີ້ນະຄົນ ສອງອ້າຍນ້ອງ ນ້ອງກັບເອື້ອຍ. ບັດນີ້ລົດໄຟໄໝ້ເຮືອນ ບໍ່ຊອຍກູແນ່ ຊອຍກູແນ່ ໂລດໂຍ ກູລະຊອຍເດີ ຫ້າມເຂົ້າ. ຊ້ຳ ຄືກັນຢູ່ເດ້ນີ້. ບ້ານເຮົານີ້ ແຖວບ້ານເຮົາຍັງມີຢູ່ບໍ່? ບ້ານຂ້ອຍບໍ່ມີເດ້ນີ້ ຕົ້ນເປື່ອຍນີ້. ຕິດເຊື້ອຕົວໃດຕົວໜຶ່ງ ເຮົາກິນຢາຕ້ານເຊື້ອໄປ. ນ້ຳ ບໍ່ມີຢູ່ຄັບ ແຕ່ນ້ອຍນັກ. ຍັງມີແລ້ວ ບໍ່ມີແລ້ວ. ນ້ອຍນັກ. ໄມ່ ທີ່ມັນຫາຍນີ້ຄື ເຮົາໃຊ້ພູມຄຸ້ມກັນຕົວເອງໃນການຂ້າເຊື້ອຕົວນັ້ນ. ມື້ນັ້ນກໍມາກັບຫຼາເອັກໄປແວ່ຫາໂຕນະ. ແຕ່ຖ້າລອງກວດແລ້ວ. ຕອນນີ້ເຮົາກໍຊິເມີແລ້ວເດີທຸກຄົນ ເທື່ອໜ້າຊິມາຫຼິ້ນນຳໃໝ່ ຖ້າໃຜຢາກເບິ່ງກໍມາໄດ້ເນາະທຸກຄົນ. ດຽວສາວໄຊຊິບອກເຮີທາງມາໜ້ານະ. ບາຍບາຍ ພໍ່ເດ້ ໄປກ່ອນແຫຼະ ກັບກ່ອນທຸກຄົນ ບາຍບາຍ.